ຢາກໃຫ້ໝູ່ປ່ຽນ ເຮົາຕ້ອງເຮັດແນວໃດ? ເອົາ ຟັງຄວາມຄິດເຫັນຈາກຜູ້ທຳອິດເລີຍເນາະ. ຢ່າລືມແນະນຳຕົວເອງເດີ. ເຮລໂລທຸກຄົນ, ຂ້ອຍຊື່ນິພາ. ແລ້ວກະສຳລັບເຮົາ ເຮົາຄິດວ່າເຮົາບໍ່ສາມາດປ່ຽນຄົນອື່ນໄດ້ເລີຍ. ຂະໜາດເຮົາຫັ້ນນະ ຍັງປ່ຽນຕົວເອງຍາກແລ້ວ, ຈັດການນຳຕົວເອງຍາກແລ້ວ, ເຮົາຊິໄປໃຫ້ຄົນອື່ນມາເຮັດແບບທີ່ເຮົາຕ້ອງການນະ ແຮ່ງເປັນໄປໄດ້ຍາກ. ເຮົາໄປສັ່ງໃຜບໍ່ໄດ້, ໄປປ່ຽນໃຜບໍ່ໄດ້, ໄດ້ແຕ່ແນະນຳ ຄັນມັນບໍ່ດີອີ່ຫຼີນະ. ແຕ່ຄັນຊິໃຫ້ປ່ຽນແບບທີ່ເຮົາຕ້ອງການ ກໍຄືຊິບໍ່ໄດ້. ຄັນແບບມັນບໍ່ແມ່ນເລື່ອງໃຫຍ່ເອົາແທ້ວ່າ ເຮົາກໍແຄ່ຮຽນຮູ້ທີ່ຊິແບບຍອມຮັບ ແລ້ວກໍຢູ່ນຳກັນ. ກໍບາງທີກໍປ່ຽນຕົວເອງແດ່ ປ່ຽນແນະນຳເຂົາເຈົ້າແດ່ຊີ້ນະ ແລ້ວກໍຄ່ອຍໆປັບ ຄ່ອຍໆລົມກັນ. ສຳຄັນກໍຄືຕ້ອງລົມກັນ. ຄັນເກັບໄວ້ຄົນດຽວກະມີແຕ່ທຸກໃຈຕົວເອງເດ້. ກັບພໍ່ກັບແມ່ຄືກັນ, ຄັນບໍ່ລົມກັນ ມັນກະ ຄົນອີກຝ່າຍໜຶ່ງເຂົາເຈົ້າກໍບໍ່ໄດ້ຮັບຮູ້ບັນຫາຂອງເຮົາ, ເຮົາກໍບໍ່ຮູ້ວ່າແບບເຂົາເຈົ້າຄິດຈັ່ງໃດຊີ້ນະ. ຫຼາຍຄົນມັນກໍຫຼາຍຄວາມຄິດ ມາຢູ່ນຳກັນ ມັນກໍຕ້ອງໄດ້ປັບເຂົ້າຫາກັນ. ຢາກປ່ຽນເຂົາເຈົ້າເລີຍກໍຄືຊິບໍ່ໄດ້. ບາງທີມັນບໍ່ໄດ້ເປັນນຳຄົນອື່ນ ແຕ່ມັນເປັນນຳເຮົາເອງກໍມີ. ກໍເຫັນດີບ່ອນທີ່ວ່າເຮົາປ່ຽນຄົນອື່ນບໍ່ໄດ້ ແຕ່ວ່າທັງນີ້ທັງນັ້ນເນາະ ຄັນວ່າເຮົາສາມາດລົມໄດ້ເນາະ ແບບເຂົາກໍເປີດໃຈ ເຂົາກໍສາມາດຮັບຟັງເຮົາໄດ້ຫັ້ນນະ ເຮົາສະເໜີໄປກໍດີ ຄືວິພາແຫຼະເວົ້າແຫຼະ ບາງເທື່ອເຮົາອາດຈະບໍ່ຮູ້ຊ້ຳວ່າບັນຫາມັນຢູ່ທີ່ເຮົາ ຫຼືເຂົາອາດຈະບໍ່ເຫັນຕົວເອງຊ້ຳ. ເຂົາກໍອາດຈະບໍ່ຮູ້ວ່າສິ່ງທີ່ເຂົາເປັນຢູ່ ສິ່ງທີ່ເຂົາເວົ້າ ມັນກະທົບເຮົາ ມັນເຮັດໃຫ້ເຮົາເສຍໃຈ ນ້ອຍໃຈ ຫຼືບໍ່ພໍໃຈຫັ້ນນະ ເຂົາອາດຈະບໍ່ເຫັນຊ້ຳ. ສະນັ້ນ ການລົມນຳເຂົາກ່ອນ ການຊີ້ແຈງແບບອ່ອນໂຍນຫັ້ນແຫຼະ ແບບເຄົາລົບກັນດ້ວຍຄວາມດີຫັ້ນນະ ແປວ່າມັນດີ. ແຕ່ວ່າໃນກໍລະນີວ່າເຮົາເວົ້າໄປແລ້ວ ເຮົາພະຍາຍາມແລ້ວ ເຮົາເວົ້າດີກໍເວົ້າແລ້ວ ແຕ່ຖ້າເຂົາບໍ່ປ່ຽນ ອັນນີ້ເຮົາກໍຕ້ອງໄດ້ຍອມຮັບ. ສຳລັບໝູ່ກໍຄືເອື້ອຍເວົ້າຫັ້ນແຫຼະວ່າ ໝູ່ຜູ້ນີ້ຫັ້ນນະ ສຳຄັນກັບເຮົາສ່ຳໃດ ຈຸດອ່ອນຂອງເຂົານະ ເຮົາຍອມຮັບໄດ້ບໍ່ ເຮົາໂອເຄບໍ່? ຄັນວ່າມັນຮ້າຍແຮງຊີ້ ເຮົາຍອມຮັບບໍ່ໄດ້ ເຮົາກໍຕ້ອງໄດ້ຕີໂຕອອກຫ່າງ. ແຕ່ຄັນແບບວ່າ ຄັນມັນທຳຮ້າຍເຮົາເກີນໄປຫັ້ນນະ ແຕ່ຄັນແບບວ່າສ່ຳໃດສ່ຳໜຶ່ງ ກໍຜ່ອນສັ້ນຜ່ອນຍາວໄປ ເພາະວ່າທຸກຄົນມັນບໍ່ເພີເຟັກຢູ່ແລ້ວ. ທຸກຄົນກໍລ້ວນແຕ່ມີຈຸດອ່ອນ ເຮົາເອງກໍເຊັ່ນດຽວກັນ ແມ່ນບໍ່? ບາງທີການທີ່ເຮົາຊິໄປຕັດສິນຄົນອື່ນ ເຮົາກໍຕ້ອງກັບມາເບິ່ງຕົວເອງກ່ອນ, ຕ້ອງເຫັນຕົວເອງດີໆກ່ອນວ່າຕົວເອງດີພໍແລ້ວຫວາ ກ່ອນທີ່ຊິໄປຢາກປ່ຽນຄົນອື່ນ.